ສາວໆເພິ່ນ ໂຕ ມີແຕ່ຜູ້ປູລຸປະລອຍເນາະ. ໄມ້ນີ້ນຳເຈົ້າຂອງເດ້ ໄມ້ນີ້ຜູ້ສາວປາກນີ້ບໍ່ໄດ້ຍິນດອກເນາະ. ເປັນຈັ່ງໃດລະ ດີໃຈບໍ່? ຄັ້ງແລກເນາະ ຂອງປີ ແລະກໍຊິເປັນຄັ້ງຕໍ່ໆໄປອີກ ເພາະວ່າເປັນງານບຸນໃຫຍ່ໃນໄລຍະທີ່ວ່າ 3 ເດືອນນີ້ເນາະ. ຖ້າບຸນມີກໍຊິໄດ້ພໍ້ກັນອີກເນາະ. ສາວໄໝ ສາວໄໝ ສາວຫຼ້າ ພີ່ນ້ອງເອີຍ ສາວໄໝ ສາວໄໝເພິ່ນໄປສ້າງຄອບສ້າງຄົວ ບໍ່ໄດ້ມາເນາະ ມີແຕ່ນ້ອງນ້ອຍມາກັບນ້ອງຫຼ້າ ພີ່ນ້ອງເອີຍ. ມື້ນີ້ບັນຍາກາດສາວໆເພິ່ນ ສາວລາວ ສາວລາວໃສ່ບາດ. ໂອເຄ ພີ່ນ້ອງເອີຍ ມື້ນີ້ກໍເປີດພາບມາເນາະ ຢູ່ທີ່ວັດຈຸລາມະນີ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ເນື່ອງໃນງານບຸນເຂົ້າພັນສາ ຕາມປະເພນີທີ່ໄດ້ປະຕິບັດເຊື່ອຖືກັນມາເນາະ. ເພາະວ່າມື້ນີ້ກໍເປັນວັນທີ່ວ່າພິເສດເນາະ ມື້ນີ້ພີ່ນ້ອງເອີຍ ທາງຊາວລາວ ຫຼືວ່າທາງສາສະໜາພຸດ ພີ່ນ້ອງເອີຍເນາະ. ມື້ນີ້ກໍຄືວ່າຄຶກຄື້ນເປັນພິເສດ ພີ່ນ້ອງເອີຍ ພໍ່ແມ່ພີ່ນ້ອງເນາະ ພາກັນຫຼັ່ງໄຫຼເຂົ້າມາສ້າງບຸນສ້າງບາລະມີ ສ້າງກຸສົນເນາະ ຢູ່ທີ່ວັດຈຸລາ ພີ່ນ້ອງເອີຍ ເຕັມທີ່ເນາະ ລົດ ພີ່ນ້ອງເອີຍ. ເຈົ້າ ພີ່ນ້ອງເອີຍ ໂອເຄເນາະ ກ່ອນອື່ນກະຫັນໜ້າຫັນຕາມາທາງພີ້ ພີ່ນ້ອງເອີຍ. ກາບທັກທາຍສະບາຍດີເດີເນາະ ອີ່ພໍ່ອີ່ແມ່ ຜູ້ໃຫຍ່ໃຈບຸນ ແລ້ວກະ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນ ແລ້ວກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ເນາະ ກັບພາບບັນຍາກາດ ພີ່ນ້ອງເອີຍ ງານບຸນເຂົ້າພັນສາ ຢູ່ທີ່ເຂດ ສປປ ລາວໃຕ້ເນາະ ມື້ນີ້ ພີ່ນ້ອງເອີຍ. ກະຊິປະມານນີ້ເນາະ ມື້ນີ້ຊິໃຫ້ອີ່ພໍ່ອີ່ແມ່ໄດ້ຮັບເບິ່ງຮັບຊົມພາບບັນຍາກາດນຳກັນເນາະ ພີ່ນ້ອງ. ໂອ້ ແສໆ ສາວໆ ເພິ່ນກໍກຳລັງມາ ພີ່ນ້ອງເອີຍ. ບັນຍາກາດ ໂອ້ ແມ່ຄ້າຂາຍໝາກເງາະບໍ່ຫັ້ນ ຄັກຢູ່ດອກເນາະ ມີແຕ່ໜ່ວຍແດງໆ ເຕັມທີ່ລົດ ພີ່ນ້ອງເອີຍ. ບາດ ສອງ ສີ່ ຫົກ ແປດ ເກົ້າ 9 ບາດ. ໂອ້ ທັບທີບ ຄັກ ທຸກເດືອນທຸກສິນຈະຊິມາຈັ່ງຊີ້ ຟຣີມ່ວນໂລດເນາະ. ປາດໂທ້ ພີ່ນ້ອງເອີຍ ເກືອບຊິບໍ່ມີທີ່ນັ່ງ ຈົນວ່າແລ້ວໄດ໋ນີ້. ພຸ້ນ ເຂົ້າໄປໃນພຸ້ນ ໄປ. ປາດໂທ້ ພໍ້ນ້ອງນ້ອຍ ນ້ອງລໍຫຼ້າ ນ້ອງປັອບ ນ້ອງອີ່ຫຍັງເອີຍຫັ້ນ ນ້ອງຫຍັງ? ບັນຍາກາດ ເອີຍ ເຂົ້າເອີຍ ແຕ່ງເຄື່ອງບໍ່ທັນ ພີ່ນ້ອງເອີຍ ມາແຕ່ງຢູ່ວັດເອົາ. ຂ້ອຍເວົ້າຊະ ຂ້ອຍວ່າແນວນີ້ລະ ຂ້ອຍບໍ່ມາເດີ ເພາະວ່າຂ້ອຍມີບຸນວາສະໜາ ແມ່ນຂ້ານ້ອຍໄດ້ມາໃສ່ບາດເຂົ້າພັນສາ. ມື້ນີ້ໂຊກດີ ພີ່ນ້ອງເອີຍ ພໍ້ນ້ອງນ້ອຍ. ຮະ ອີ່ຫຍັງ? ດອກໄມ້ ເອົາມາເພື່ອເດ້. ໃຫຍ່ດີເວີຍ ວັດນີ້ໃຫຍ່ດີ. ໂອ້ ອຶ້ງຕຶງຂະໜາດ ວັດໃຫຍ່ເດ້ນີ້ຍັງເຕັມເນາະ. ອ້າວ ເຂົ້າພັນສາເດ້ ໃນ 3 ເດືອນນີ້ຄົນມາຫຼາຍແດ່ເດ້ ໃນຊ່ວງໄລຍະ 3 ເດືອນ. ເງິນກີບລາວ ພີ່ນ້ອງເອີຍ ໃບພັນກັບໃບ 2000 ໃບພັນ ໃບ 2000. ສອງ ສີ່ ຫົກ ແປດ 19 ບາດເດ້ ໄລ່ຊະວ່າບາດໜຶ່ງ ບາດລະພັນ ພັນຫຼຽນນີ້ກໍມ່ວນແລ້ວເດ້ເນາະ ພັນຫຼຽນນີ້. ອັນນີ້ 1000 ບາດ ພີ່ນ້ອງເອີຍ. 10 ເກົ້າ ສອງ ສາມ ສີ່ ຫ້າ ຫົກ ທີ່ເຫຼືອໃສ່ຄວັນຖົງພີ່ນ້ອງເອີຍ. ມື້ນີ້ບໍ່ພໍ້ກັນກັບນ້ອງນິດມື້ນີ້ ນ້ອງນິດມາກ່ອນເດ້ ພໍດີບັງເອີນວ່າພໍ້ນ້ອງນ້ອຍ ນ້ອງນ້ອຍ ນ້ອງໄມ ສະບາຍດີ ນ້ອງນ້ອຍ ນ້ອງໄມ ໂດຍ ນ້ອງນ້ອຍ ນ້ອງຫຼ້າເນາະ. ເຈົ້າ ມື້ນັ້ນກໍໄປບຸກນາພີ່ນ້ອງເອີຍ ຂຶ້ນຈາກນາ ພໍດີເຂົ້າກັບບຸນເຂົ້າພັນສາເນາະ. ບໍ່ຄິດໄດ້ວ່າຊິໄດ້ພໍ້ກັນມື້ນີ້ ເພື່ອເປັນກຸສົນຜົນບຸນອັນນີ້ເນາະ. ແມ່ນຢູ່ພີ່ນ້ອງເອີຍ ຢູ່ໝ່ອງທີ່ວ່າວັດອັນດຽວ ສະຖານທີ່ອັນດຽວ ແຕ່ຖ້າບຸນເຮົາບໍ່ສົມພົງກັນ ກໍບໍ່ໄດ້ຢູ່ຄຽງກັນຕິ ບໍ່ໄດ້ພົບບໍ່ໄດ້ພໍ້ກັບ ແຕ່ນີ້ກໍຖືວ່າເປັນບຸນເນາະ ທີ່ໄດ້ວ່າໄດ້ພໍ້ກັນພີ່ນ້ອງເອີຍ ສອງສາວ ສາວນ້ອຍ ສາວຫຼ້າ ນ້ອງສາວອີ່ຫຍັງ ນ້ອງສາວນູນ ນ້ອງສາວນູນ ແລ້ວກະນ້ອງປັອບຄົນງາມ ມາເປັນເຊເລີຍ ສາວໆເພິ່ນພີ່ນ້ອງເອີຍ ສ້າງບຸນສ້າງບາລະມີຮ່ວມກັນເນາະ. ພາບບັນຍາກາດພີ່ນ້ອງເອີຍ ຊ່ວງທີ່ວ່ານັ່ງລໍຖ້າເນາະ ເພາະວ່າບໍ່ທັນໄດ້ເຂົ້າພິທີເທື່ອພີ່ນ້ອງເອີຍ ເນື່ອງຈາກວ່າເພິ່ນຍັງຖ້າກັນຢູ່ເນາະ ອາຈານເພິ່ນຍັງລໍຖ້າພໍ່ແມ່ພີ່ນ້ອງຫຼັ່ງໄຫຼກັນເຂົ້າມາ ຜູ້ທີ່ຢູ່ໃກ້ຢູ່ໄກ ບາງເທື່ອອາດຊິມາບໍ່ທັນໄດ້ຮອດ ເພາະວ່າສະພາບອາກາດນີ້ແຫຼະພີ່ນ້ອງເອີຍ ຝົນຝອຍຝົນລິນເລີຍເນາະ ຈາກໝອກຊ້າງກໍເປັນໝອກຫຍັງລະບັດນີ້ ຈາກໝອກຊ້າງກໍເປັນເມັດຝົນພຸ້ນຕິເນາະ. ບັນຍາກາດມື້ນີ້ ທີ່ວ່າເພິ່ນກະເລັ່ງໃສ່ໃນງານບຸນເຂົ້າພັນສາພີ່ນ້ອງເອີຍ ທີ່ວ່າເພິ່ນບູລະນະ ຫຼືວ່າສ້າງກໍ່ວັດວາອາຮາມເນາະ ຢາກໃຫ້ແລ້ວທ່ວງທັນນີ້ແຫຼະພີ່ນ້ອງເອີຍ ບໍ່ດີເນາະ ແຕ່ວ່າສີຂ້າງບົນຍັງບໍ່ທັນໄດ້ທາເທື່ອເນາະ ແຕ່ວ່າເພິ່ນກະຊິໄດ້ແອ້ມທາງເບື້ອງດ້ານຫຼັງເນາະ ເປັນທີ່ຜະໜັງທີ່ວ່າບັງພະພຸດທະຮູບເນາະ ເດ້ ທີ່ເຫັນພີ່ນ້ອງເອີຍ ແລ້ວກະເພິ່ນກະເທພື້ນພີ່ນ້ອງເອີຍ ແຕ່ກະບໍ່ທັນໄດ້ໃສ່ກະໂລເທື່ອເນາະ ເພາະວ່າເພິ່ນກະຍັງແຜ່ຫາສັດທາທີ່ວ່າຊື້ສາດກ່ອນພີ່ນ້ອງເອີຍເນາະ ໃນໄລຍະທີ່ວ່າ 3 ເດືອນ ຊ່ວງທີ່ວ່າຈຳສິນເຂົ້າພັນສາເນາະ ເພາະວ່າໃນ 3 ເດືອນນີ້ຊິມີງານບຸນໃຫຍ່ຕິດຕໍ່ຕໍ່ເນື່ອງກັນມາເລີຍເນາະ ໃນໄລຍະທີ່ວ່າ 3 ເດືອນພີ່ນ້ອງເອີຍ. ແຜ່ຫາເດີເນາະ ສັດທາຜູ້ໃຫຍ່ໃຈບຸນ ອອກຕົນຍາດໂຍມ ສູ່ໝ່ອງສູ່ບ່ອນ ພາຍໃນ ແລະກະຕ່າງປະເທດເນາະ ທີ່ມີຈິດໃຈບຸນກຸສົນເນາະ ຢາກສ້າງບຸນສ້າງບາລະມີພີ່ນ້ອງເອີຍ ຊື້ສາດເນາະ ຊື້ສາດປູສາລາໂຮງທຳ ວັດບ້ານຈຸລາມະນີ ເມືອງທ່າແຕງ ແຂວງເຊກອງ ກະຕິດຕໍ່ຫາທາງສາວໜູນາໄດ້ເດີເນາະ ໃຫ້ສາວໜູນາເປັນສະພານບຸນໃຫ້ໄດ້ເດີເນາະ ເພາະວ່າຄົນລະເລັກລະນ້ອຍເນາະ ນ້ຳຈິດນ້ຳໃຈພີ່ນ້ອງເອີຍ ໃນການທີ່ວ່າສ້າງບຸນສ້າງບາລະມີເນາະ ເອົາຕາມກຳລັງສັດທາ. ໄປ ມີແຕ່ວ່າລຸ້ນກັນຕໍ່ໄປພີ່ນ້ອງເອີຍເນາະ ກຳລັງໄຫຼກັນເຂົ້າມາເນາະ. ໂອ້ ທີມງານນ້ອງນິດດອງດວງພີ່ນ້ອງເອີຍ ຢູ່ຂ້າງໜ້າພຸ້ນເນາະ ພະພຸດທະຮູບຂ້າງໜ້າ ນ້ອງນິດເພິ່ນມາກ່ອນ ນ້ອງນິດດອງດວງເພິ່ນມາກ່ອນພີ່ນ້ອງເອີຍ ເຕັມທີ່ ອີ່ພໍ່ອີ່ແມ່ ປ້າລຸງອາວອາ ພາກັນຫຼັ່ງໄຫຼກັນເຂົ້າມາພີ່ນ້ອງເອີຍ ສາວລາວ ເຈ້ ມີແຕ່ຜູ້ຈົບໆງາມໆເລີຍເດ້ນີ້ເນາະ. ສາວໆ ຢູ່ທີ່ ສປປ ລາວ ພີ່ນ້ອງເອີຍ ບັນຍາກາດ ຂ້າງໜ້າຂ້າງຫຼັງ ເຕັມທີ່ພີ່ນ້ອງເອີຍ ສາລາໂຮງທຳວ່າໃຫຍ່ສຸດແລ້ວເນາະ ແຕ່ກໍຍັງໄດ້ເຫຼືອອີກ ສາວໆເພິ່ນ ນ້ອງນ້ອຍນ້ອງໃໝ່ ນ້ອງນ້ອຍນ້ອງຫຼ້າ ທຸ ສະບາຍດີເດີ. ສະບາຍດີ. ຄົນງາມກໍມານຳໄດ້ມື້ນີ້. ສະບາຍດີຕິລູກ ສະບາຍດີປ້າລຸງ. ສະບາຍດີ. ໂດຍ ສຸພາບຮຽບຮ້ອຍຂະໜາດ ພີ່ນ້ອງເອີຍ. ນາງເພິ່ນໃຫ້ໃສ່ສິ້ນບໍ່ ເພິ່ນວ່າໃສ່ສົ້ງນີ້ລະຈັ່ງຄັກ ເພິ່ນວ່າສະບາຍ ຂັບລົດມາ. ທຳບຸນນຳກັນເດີມື້ນີ້. ສຳມາ ສຳມາ ສຳພຸດທັດສະ ສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາ ສຳພຸດທັດສະ ສັງໂຄເມນາໂຖ ພວກຂ້ານ້ອຍທັງຫຼາຍ ຂໍເອົາຄຸນພະພຸດ ຂໍເອົາຄຸນພະທຳ ຂໍເອົາຄຸນພະສົງ ມາເປັນທີ່ເພິ່ງ ມາເປັນທີ່ເພິ່ງ ຂອງໝູ່ຂ້ານ້ອຍທັງຫຼາຍ ຂອງໝູ່ຂ້ານ້ອຍທັງຫຼາຍ ສຸທິນັງ ສຸທິນັງ ວັດຕະເມທານັງ ວັດຕະເມທານັງ ທານັງເມ ທານັງເມ ປະລິສຸດທັງ ປະລິສຸດທັງ ອາສາວັກຂະຍາວະ ນິບພານະ ສັງຂະຕັງໂຫຕຸ ສັງຂະຕັງໂຫຕຸ ອະນາຄະເຕກາເລ ອະນາຄະເຕກາເລ ວັດຖຸທານ ວັດຖຸທານ ທີ່ພວກຂ້ານ້ອຍ ທີ່ພວກຂ້ານ້ອຍ ໄດ້ໃຫ້ດີແລ້ວ ໄດ້ໃຫ້ດີແລ້ວ ຂໍຈົ່ງ ຂໍຈົ່ງ ເປັນວັດຖຸທານ ເປັນວັດຖຸທານ ອັນບໍລິສຸດ ອັນບໍລິສຸດ ເຖິງຄວາມສິ້ນໄປ ເຖິງຄວາມສິ້ນໄປ ແຫ່ງອາສະວະ ແຫ່ງອາສະວະ ຂອງກິເລດ ຂອງກິເລດ ເຄື່ອງດອງສັນດານ ເຄື່ອງດອງສັນດານ ໃນອະນາຄົດຕະການ ໃນອະນາຄົດຕະການ ເບື້ອງໜ້ານັ້ນເທີ້ນ ເບື້ອງໜ້ານັ້ນເທີ້ນ. ສາທຸ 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 ອະນຸໂມທາມິ ອະນຸໂມທາມິ. ຫຼັງຈາກເສັດສິ້ນການຖວາຍ ກັບບັນຍາກາດໃສ່ບາດ ພີ່ນ້ອງເອີຍ ເນື່ອງໃນງານບຸນເຂົ້າພັນສາ ຢູ່ທີ່ເຂດ ສປປ ລາວໃຕ້ເນາະ. ບັນຍາກາດນີ້ກໍຄຶກຄື້ນຫຼາຍສົມຄວນ ພີ່ນ້ອງເອີຍເນາະ. ເນື່ອງຈາກວ່າຂ້າງໃນກໍເຕັມທີ່ ພີ່ນ້ອງເອີຍ ກັບຄະນະພໍ່ແມ່ເນາະ ພໍ່ແມ່ຜູ້ໃຫຍ່ ແລ້ວກະພີ່ໆນ້ອງໆ ພີ່ນ້ອງເອີຍ. ມື້ນີ້ມາຊິພາອີ່ພໍ່ອີ່ແມ່ເນາະ ມາ ພີ່ໆ ມາເບິ່ງບັນຍາກາດນາສາວລາວໃສ່ບາດເດີເນາະ. ມື້ນີ້ຢູ່ທີ່ວັດຈຸລາມະນີ ພີ່ນ້ອງເອີຍ ເມືອງທ່າແຕງ ແຂວງເຊກອງ. ບັນຍາກາດຄຶກຄື້ນເປັນພິເສດເລີຍມື້ນີ້ ພີ່ນ້ອງເອີຍ. ໄປ ສະບາຍດີເດີ. ໄອ້ຂອງ ໄອ້ຂອງ ພີ່ນ້ອງເອີຍ. ມາເບິ່ງຂ້າງພີ້ ພີ່ນ້ອງເອີຍ ສາວໆເພິ່ນ ກັບບັນຍາກາດທີ່ວ່າ ຈັບມຸມ ບັນຍາກາດມື້ນີ້ ທ່າມກາງສາຍຝົນພອຍຝົນລິນເລີຍ ພີ່ນ້ອງເອີຍ. ພອຍເປັນພອຍເລີຍຝົນກະ. ເຮັດຕັນດີໆເນາະ. ສາວລາວ ສະບາຍດີລຸງ. ສະບາຍດີ ສະບາຍດີ. ໂດຍ ທຳບຸນ. ປ້າກໍມາບໍ່? ບໍ່. ສະບາຍດີເຈ້. ໂອ້ ຖືວ່າຄຶກຄື້ນ ພີ່ນ້ອງເອີຍ ເຕັມທີ່ ຈົນລໍຄິວກັນພໍດີ ແມ່ນລະດັບເປັນຊົ່ວໂມງພຸ້ນບໍ່. ບັນຍາກາດ ມັນຊິບໍ່ລະດັບ 500 ກວ່າພຸ້ນບໍ່? ຄຶກຄື້ນພີ່ນ້ອງເອີຍ ມ່ວນຊື່ນຂະໜາດເນາະ ເປັນງານບຸນປະເພນີເດ້ ດັ້ງເດີມເນາະ ງານບຸນເຂົ້າພັນສາ. ລໍຄິວ ສ່ວນທີ່ວ່າຢູ່ທາງຂ້າງໃນກໍຍັງເດີເນາະ ບໍ່ທັນໄດ້ອອກມາໝົດເດ້ນີ້. ບັນຍາກາດສາວລາວໃສ່ບາດພີ່ນ້ອງເອີຍ. ສະບາຍດີ. ສະບາຍດີ. ມາຜູ້ດຽວບໍ່? ລູກມາສົ່ງ. ລູກມາສົ່ງ. ໂດຍ. ເປັນຈັ່ງໃດ ຮູ້ສຶກດີໃຈບໍ່? ໂດຍ. ງານບຸນປະຈຳປີເນາະ. ຄັ້ງແລກແຫກໝານໄດ໋ນີ້ ກັບບຸນເຂົ້າພັນສາເນາະ. ບໍ່ໄດ້ຍອງເດ້ ເຂົ້າພັນສານີ້ບໍ່ຄືອອກເດ້ເນາະ. ເອົາບຸນນຳກັນເດີເນາະ. ເຫຼົ້າງົດເບຍບໍ່ໄດ້ກິນ. ບໍ່ ງົດເຫຼົ້າງົດເບຍເດ້ ເຂົ້າພັນສານີ້ເນາະ. ບັນຍາກາດພີ່ນ້ອງເອີຍ ພີ່ນ້ອງເອີຍ ຕໍ່ແຖວເປັນຕໍ່ເລີຍ. ທ່າມກາງສາຍຝົນລິນພ້ອມໃດນີ້ ຝົນລະຍິບລະຍັບເນາະ. ເປລວຝົນຫ້າແກ້ວພີ່ນ້ອງເອີຍ. ຝົນຫ້າແກ້ວໄດ໋ນີ້ ແຂ່ງຫຼາຍກວ່າປຽກ. ບັນຍາກາດພີ່ນ້ອງເອີຍ ສາວໆເພິ່ນ ໂຕ ມີແຕ່ຜູ້ປູລຸປະລອຍເນາະ. ໄມ້ນີ້ນຳເຈົ້າຂອງເດ້ ໄມ້ນີ້ຜູ້ສາວປາກນີ້ບໍ່ໄດ້ຍິນດອກເນາະ. ເປັນຈັ່ງໃດລະ ດີໃຈບໍ່? ຄັ້ງແລກເນາະ ຂອງປີ ແລະກໍຊິເປັນຄັ້ງຕໍ່ໆໄປອີກ ເພາະວ່າເປັນງານບຸນໃຫຍ່ໃນໄລຍະທີ່ວ່າ 3 ເດືອນນີ້ເນາະ. ຖ້າບຸນມີກໍຊິໄດ້ພໍ້ກັນອີກເນາະ. ສາວໄໝ ສາວໄໝ ສາວຫຼ້າ ພີ່ນ້ອງເອີຍ ສາວໄໝ ສາວໄໝເພິ່ນໄປສ້າງຄອບສ້າງຄົວ ບໍ່ໄດ້ມາເນາະ ມີແຕ່ນ້ອງນ້ອຍມາກັບນ້ອງຫຼ້າ ພີ່ນ້ອງເອີຍ ມື້ນີ້. ບັນຍາກາດສາວໆເພິ່ນ ສາວລາວ ສາວລາວໃສ່ບາດ. ບັນຍາກາດມື້ນີ້ຄຶກຄື້ນຫຼາຍ ເກີນຄາດໝາຍພີ່ນ້ອງເອີຍ. ກໍບໍ່ຄິດວ່າຊິຫຼາຍປານນີ້ໃດ໋ ເພາະວ່າສາວໜູນາມາໃສ່ບາດເນາະ ແຕ່ລະທີພີ່ນ້ອງເອີຍ ມາໃສ່ບາດແຕ່ລະທີກະບໍ່ຫຼາຍຂະໜາດນີ້ເນາະ. 10 ເທົ່າເລີຍພີ່ນ້ອງເອີຍ 10 ຄູນ 10 ເລີຍ. ຂ້າງໃນ ບັນຍາກາດຂ້າງໃນກະ ເດີ ສາວລາວ ຍັງນັ່ງຖ້າກະມີເນາະ. ບັນຍາກາດຕອນ ອ້າຍ ສະບາຍດີເດີແມ່ບ້ານ. ສະບາຍດີ. ເດີ ຄຶກຄື້ນເປັນພິເສດເນາະວັດເຮົາ. ຂະໜາດວ່າສາລາໂຮງທຳໃຫຍ່ເດ້ນີ້ ອາດຈະລົ້ນເຫຼືອ ແຫກໝານເນາະ ແຫກໝານສາລາໂຮງທຳໃໝ່ເດ້ນີ້ ທີ່ວ່າຄ້ຳຄູນຫຼາຍ ອາດຈະລົ້ນເຫຼືອ. ມານີ້ ມານີ້ ມາ. ຕະມຸຕະມິສາວລາວພີ່ນ້ອງເອີຍ. ບັນຍາກາດມື້ນີ້ ຕໍ່ຄິວ ຕໍ່ຄິວ ນ້ອງນ້ອຍ ນ້ອງຫຼ້າ ຕໍ່ຄິວ. ບໍ່ຍ່າງ ບໍ່ໄປໃສ ບໍ່ຍ່າງ. ງານບຸນແລກ ຄົນແໜ້ນໜາດີພີ່ນ້ອງເອີຍ. ລໍຄິວກັນສ່ຳອັນນະ ໄປອັນນັ້ນໄດ້ນີ້ເລີຍ ຖືວ່າຄຶກຄື້ນເປັນພິເສດເນາະ ຢູ່ທີ່ວັດຈຸລາມະນີເຮົາ ເພາະວ່າອັນນ່າ ເປັນຄັ້ງແລກພີ່ນ້ອງເອີຍ ສະຫຼອງສາລາໂຮງທຳໃໝ່ໄດ໋ນີ້ ເປີດສາກໃໝ່ເນາະ ເພາະວ່າເຮົາໄດ້ບູລະນະເມື່ອກ່ອນພີ່ນ້ອງເອີຍ. ພໍດີພະອາຈານເພິ່ນກໍກໍ່ໄດ້ 50 ປາຍເປີເຊັນແລ້ວເນາະ ຍັງການຕົບແຕ່ງ ທາສົມທາສີນີ້ແຫຼະພີ່ນ້ອງເອີຍ ຕິດກະຫຼອກກະໂຫຼຍັງເນາະ ແຕ່ວ່າພຽງແຕ່ວ່າເທພື້ນ ແລ້ວກະມຸງແລ້ວ ກໍ່ດ້ານຫຼັງ ເຮັດແຕ່ກໍ່ປະເນາະ ແຕ່ວ່າສະຫຼອງເຄິ່ງໜຶ່ງພີ່ນ້ອງເອີຍ ຖືວ່າ ໂອ້ ຄົນກະແໜ້ນໜາຂະໜາດພີ່ນ້ອງເອີຍ. ມາໃນຫຼາຍບ່ອນຫຼາຍທີ່ສະຖານທີ່ເນາະ ແຕ່ເໜືອແຕ່ໃຕ້ພຸ້ນແຫຼະພີ່ນ້ອງເອີຍ ໃກ້ໆ ພາກັນມາໃນງານບຸນເຂົ້າພັນສາ ຢູ່ທີ່ ສປປ ລາວ ຢູ່ທີ່ແຂວງເຊກອງເນາະ ເມືອງທ່າແຕງພີ່ນ້ອງເອີຍ ບ້ານຈຸລາມະນີເນາະ ບັນຍາກາດນີ້ ໂອ້ ຍັງແໜ້ນໜາຢູ່ພີ່ນ້ອງເອີຍ ນ້ອງນ້ອຍເຕັມທີບເລີຍ ຄົນຫຸ້ມຫໍ່ເນາະ ພິເສດໃນງານນີ້ ພົບນ້ອງນ້ອຍພ້ອມພີ່ນ້ອງເອີຍ ມາແຕ່ລະເທື່ອຍັງບໍ່ໄດ້ພໍ້ເພິ່ນ ຖືວ່າເປັນບຸນສົມປົງກັນເນາະ ຈັ່ງໄດ້ພົບໄດ້ພໍ້ກັນພີ່ນ້ອງເອີຍ ເອົາບຸນນຳກັນເດີມື້ນີ້. ຂໍໃຫ້ພີ່ນ້ອງເຮົາ ລູກເຕົ້າລູກຫຼານ ມາທຳບຸນໃຫ້ທານ ນັ່ງກັນ ນັ່ງກັນ ການນັ່ງກັນເປັນສາມຄົນເນາະ ອັນນັ້ນຄືເລື່ອງບໍ່ທັນພຽງພໍເດີພີ່ນ້ອງເດີ ຢືນຖ້າບໍ່ຕໍ່ບໍ່ໄດ້ໄຟ ບໍ່ທັນພຽງພໍ. ປາດເດີພີ່ນ້ອງເອີຍ ຈະໄດ້ ສະບາຍດີ ມາກັບໃຜ? ມາກັບນ້ອງ ນ້ອງສາວຢູ່ບ້ານປະລາຍ. ໂອ້ ມາກັບນ້ອງສາວຢູ່ບ້ານປະລາຍ. ປາດໂທ້ ນ້ອງພິນບໍ່ໄດ້ມາບໍ່? ບໍ່ ລາວບໍ່ໄດ້ມາ ລົດບໍ່ມີ ບໍ່ມີລົດ. ພໍ່ແມ່ນ້ອງຈັນທະນາພ້ອມ ພີ່ນ້ອງເອີຍ ງານນີ້ຖືວ່າເປັນ ເຂົາເອີ້ນວ່າຈັ່ງໃດ ບຸນສົມພົງກັນໄດ໋ນີ້ ຈະໄດ້ພໍ້ກັນເນາະ. ໂດຍ. ຖືວ່າມາຜູ້ດຽວພີ່ນ້ອງເອີຍ ນ້ອງພິນບໍ່ໄດ້ມາ ນ້ອງຈັນທະນາກໍບໍ່ໄດ້ມາເນາະ. ເປັນຈັ່ງໃດ ສະບາຍດີຢູ່ບໍ່ຊ່ວງນີ້? ກະສະບາຍດີ. ໂດຍ ເພາະວ່າຕັ້ງແຕ່ບ້ານນ້ອງເພິ່ນແລ້ວເນາະ ຂຶ້ນບ້ານນ້ອງພິນກໍບໍ່ໄດ້ໄປພີ່ນ້ອງເອີຍ ເນື່ອງຈາກວ່າສາວໜູນາກໍຕິດພາລະກິດທາງຄອບຄົວ ເລີຍບໍ່ໄດ້ໄປ. ກະມີແຕ່ອັດຄລິບມາຮ່ວມຍິນດີນຳນ້ອງເພິ່ນຢູ່ກາງໄຮ່ກາງນາພຸ້ນແຫຼະ. ຖືວ່າໂຊກດີສຸດ ໄດ້ນັ່ງທາງໃດຄືບໍ່ເຫັນ. ຫົວ ດີໃຈທີ່ສຸດບໍ່ ທີ່ວ່າໄດ້ທຳບຸນມື້ນີ້? ດີໃຈທີ່ສຸດ. ຫົວ ໂດຍ ເພາະວ່າເປັນງານບຸນໃຫຍ່ຂອງປະເພນີຊາວພຸດເຮົາເນາະ. ດີໃຈນຳເດ້ທີ່ວ່າຊິໄດ້ເຫັນນ້ອງເພິ່ນ ເພາະວ່າແຕ່ລະເທື່ອກະບໍ່ຄ່ອຍໄດ້ເຫັນເນາະ. ກະດີໃຈພີ່ນ້ອງເອີຍ ປົກກະຕິແລ້ວນ້ອງເພິ່ນກະຖືສາສະໜາຜີເນາະ ແຕ່ວ່ານ້ອງເພິ່ນກະມີຈິດໃຈທີ່ວ່າມັກຮັກໃນທາງສາສະໜາພຸດເນາະ ທີ່ວ່າມີການມີງານທາງວັດວາອາຮາມ ນ້ອງເພິ່ນກະໄດ້ມາໃສ່ບາດພີ່ນ້ອງເອີຍ ໃສ່ບາດຢາດນ້ຳເນາະ. ໂອເຄ ໃສ່ແລ້ວວະນີ້ ຍັງຕໍ່ຄິວເນາະ. ບັນຍາກາດລວມໆ ພີ່ນ້ອງເອີຍ ມີແຕ່ວ່າໂຊກດີເດີ. ຢູ່ດີມີແຮງ ໂດຍ. ບັນຍາກາດພີ່ນ້ອງເອີຍ ບາດເນື່ອງໃນບຸນເຂົ້າພັນສາກະມີຢູ່ເກົ້າບາດເນາະ ເກົ້າບາດເກົ້າໜ່ວຍພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ໂດຍ ຄືຂຶ້ນເປັນພິເສດເນາະ ບຸນບ້ານປີນີ້. ມັນບໍ່ແມ່ນລະດັບ 500 ເຂົາເປັນພັນພຸ້ນບໍ່ຈັກເດ້ ເປັນພັນຊີວິດພຸ້ນບໍ່ຈັກເດ້. ສາວລາວໃສ່ບາດພີ່ນ້ອງເອີຍ ກັບບັນຍາກາດງານບຸນອອກພັນສາເນາະ. ເອົາຕອນ 10 ພັນ. ຖືວ່າເຄື່ອນທີ່ເລີຍກະສອບເຮົາ ເພາະວ່າຄົນຫຼາຍເດ້ ຄົນຫຼາຍກະເຕັມໄວເນາະ. ໃສ່ບາດແລ້ວແລ້ວບໍ່? ຍັງ ຍັງ ເອົາພາບກ່ອນ. ເທື່ອເສຍ ຖືວ່າຄຶກຄື້ນຂະໜາດເນາະ ງານມື້ນີ້. ໂຕຈະເປັນອັນນັ້ນເລີຍພີ່ນ້ອງເອີຍ. ໂອ້ ສາລາລົ້ນແຮງພີ່ນ້ອງເອີຍ ເອົາຈົນວ່າອີ່ພໍ່ອີ່ແມ່ເນາະ ປ້າລຸງເພິ່ນໄດ້ຂີ່ລົດພີ່ນ້ອງເອີຍ ໃສ່ບາດໃນລົດເລີຍ ນັ່ງຖວາຍຢູ່ລົດເລີຍເນາະ. ໂອ້ ສະບາຍດີ ສະບາຍດີ. ໃສ່ແລ້ວລະບໍ່ນີ້? ແລ້ວແລ້ວ. ໂອ້ ຄັກເນາະ ໄວເຕີບພີ່ນ້ອງເອີຍ. ໂອ້ ນ້ອງນ້ອຍ ຮຽບຮ້ອຍແລ້ວບັດນີ້. ບັນຍາກາດກະຊິປະມານນີ້ເດີເນາະ ຊິໄດ້ໃຫ້ອີ່ພໍ່ອີ່ແມ່ໄດ້ເບິ່ງໄດ້ຊົມພີ່ນ້ອງເອີຍ ກັບບັນຍາກາດງານບຸນປະຈຳປີເນາະ ບຸນເຂົ້າພັນສາ ຢູ່ທີ່ ສປປ ລາວເນາະ ກະຊິປະມານນີ້ເນາະ. ສາວໜູນາໄດ້ມາອັບເດດໃຫ້ອີ່ພໍ່ອີ່ແມ່ໃນຕ່າງແດນ ຫຼືວ່າພາຍໃນເນາະ ໄດ້ເບິ່ງໄດ້ຊົມພີ່ນ້ອງເອີຍ. ຄຶກຄື້ນ ຄຶກຄື້ນເປັນພິເສດເນາະ ງານນີ້ກະຊິປະມານສ່ຳນີ້ເດີເນາະ. ກ່ອນອື່ນກະສາວໜູນາກາບຂອບບຸນຂອບຄຸນອີ່ພໍ່ອີ່ແມ່ ຜູ້ໃຫຍ່ໃຈບຸນ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາໃຫ້ກຳລັງໃຈ ເຂົ້າມາຕິດຕາມຮັບຊົມ ບໍ່ຂ້າມໂຄສະນາ. ສາວໜູນາກະຂໍອວຍໄຊໃຫ້ພອນເນາະ ດ້ວຍຜົນບຸນນີ້ຊ່ວຍໜູນນຳໃຫ້ຊີວິດເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດເນາະ ອີ່ພໍ່ອີ່ແມ່ ຜູ້ໃຫຍ່ໃຈບຸນທີ່ສະໜັບສະໜູນສາວໜູນາມາໂດຍຕະຫຼອດເນາະ. ຂໍໃຫ້ຜົນບຸນນີ້ຊ່ວຍໜູນນຳໃຫ້ມີແຕ່ຄວາມສຸກກາຍສຸກໃຈ ການເງິນການງານກໍຂໍໃຫ້ເຮັງໆປັງໆທຸກປະການເດີເນາະ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ເນາະ ສາວໜູນາກະຊິໄດ້ຈົບຄລິບໄວ້ພຽງສ່ຳນີ້ ພົບພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ເນາະ ກັບພາບບັນຍາກາດສາວລາວໃສ່ບາດເນາະ ກະຊິໄດ້ຈົບຄລິບໄວ້ພຽງສ່ຳນີ້ເດີເນາະ ພົບພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ສາວໜູນາຂໍກ່າວຄຳວ່າສະບາຍດີ ບາຍບາຍ.